ຂໍໂອກາດນຳພໍ່ແມ່ຄູບາອາຈານຂ້ານ້ອຍ. ໂດຍ ມີໂອກາດເດີຂ້ານ້ອຍເດີ ທຸກອົງທຸກຮູບ ຖ້າເວົ້າປະການໃດ ກະຂໍອະໂຫສີນຳພໍ່ແມ່ຄູບາອາຈານ ພະເຖລະທີ່ໃຫ້ຄວາມເມດຕາອະນຸເຄາະໄດ້ມາ ແລ້ວກະກັນລະຍານະມິດທຸກອົງທຸກຮູບເນາະ. ເຮົາມາຝຶກຈິດໃນຜີປ່າຊ້າມື້ນີ້ ໃຜມີບັນຫາເລື່ອງລົມ ໃຫ້ສົນທະນາທຳກັນຂ້ານ້ອຍ ເພາະວ່າການເຮົາມາຜີປ່າຊ້ານີ້ ມັນຕ້ອງມີປະໂຫຍດແກ່ເຮົາໄດ໋ຂ້ານ້ອຍ. ການຝຶກຈິດນີ້ ທຸກສິ່ງທຸກຢ່າງເປັນຝຶກໝົດ ບໍ່ວ່າໃນການຍ່າງ ບໍ່ວ່າໃນການສັນ ບໍ່ວ່າໃນການຖືກຕຳໜິຕິຕຽນ ບໍ່ວ່າໃນການຝຶກຈິດໃນຜີປ່າຊ້າ ບໍ່ວ່າໃນການສຽງກະທົບ ທຸກສິ່ງທຸກຢ່າງ ຕອນທີ່ເຮົາບໍ່ພໍໃຈ ມັນຈະເປັນທຸກ ຕົວນັ້ນແຫຼະ ເຮົາເຫັນມັນຫຼາຍໆ ຕອນບໍ່ພໍໃຈນະ ຕອນສຽງກະແທກເຂົ້າມາ ແລະເຮົາບໍ່ພໍໃຈ ແລະເຮົາເປັນທຸກ ເມື່ອເປັນທຸກແລ້ວ ເຮົາຈະເຫັນວ່າ ເຮົາຈະພິຈາລະນາວ່າ ມັນຈະອອກຈາກທຸກໄດ້ຈັ່ງໃດ? ມັນເຫດຕົວໃດທີ່ເຮັດໃຫ້ເຮົາເປັນທຸກ? ຍ້ອນຄວາມບໍ່ພໍໃຈ ຕົວໃດເຮັດໃຫ້ເຮົາບໍ່ພໍໃຈ? ເຮົາໄປຊອກຫາຂ້ານ້ອຍ ແຕ່ຂ້ານ້ອຍຈະບໍ່ບອກ ເຮົາໄປຊອກຫາ ຖ້າບອກແລ້ວ ມັນຈະກາຍເປັນຄວາມຈຳ ເມື່ອເປັນຄວາມຈຳແລ້ວ ມັນຂີ້ຄ້ານພິຈາລະນາກິເລດນີ້ ມັນຈະນອນ ກິນແລ້ວມັນຈະນອນຢ່າງດຽວ ບໍ່ໃຫ້ທົບທວນ ບໍ່ໃຫ້ມັນຢູ່ຊື່ໆ ສະໝອງ ໃຫ້ມັນເຫັນ ແຕ່ຄືມັນເຫັນຄືຕອນນີ້ ບໍ່ ໂຕເຕ້ຍ ໂຕຕ່ຳ ໂຕຄົດ ໂຕງໍ ມັນເປັນຫຍັງ? ເຫດຜົນມັນມາຈາກໃສ? ມັນຖື ຄືມັນບໍ່ສະເໝີກັນ ຄືຂອງທຳມະຊາດ ຄືເປັນຂອງອະນິດຈັງ ເຮົາເລີຍທຸກ. ທຸກເພາະຫຍັງ? ທຸກເພາະມັນເປັນອະນິດຈັງ ເຮົາຈຶ່ງທຸກ ເຂົ້າໃຈບໍ່? ເມື່ອເຮົາຮູ້ຈັກວ່າຂອງອະນິດຈັງມັນເປັນທຸກ ແລ້ວເຮົາຊິຍຶດເຮັດຫຍັງ? ເພາະວ່າຄວາມທຸກມັນເປັນຂອງອະນັດຕາ ອະນັດຕາຄືຄວາມວ່າງເປົ່າ. ຍ້ອນຫຍັງເຮົາຈຶ່ງທຸກ? ຍ້ອນເຮົາຍຶດໃຫ້ຂອງອະນິດຈັງ ໃຫ້ມັນທ່ຽງ ເມື່ອມັນບໍ່ທ່ຽງແລ້ວກໍເປັນທຸກ. ຄືຈັ່ງຊີ້ ເຮົາຕາຍນີ້ ມາຝັງນີ້ ເມື່ອຝັງ ແລະຄົນທີ່ຢູ່ເບື້ອງຫຼັງ ເຂົາກໍລຳພຶນລຳພັນຮ້ອງໄຫ້. ເມື່ອຮ້ອງໄຫ້ ຍ້ອນຫຍັງເຂົາເຖິງຮ້ອງໄຫ້? ຍ້ອນເຂົາເສຍໃຈ ບໍ່ຢາກໃຫ້ສູນເສຍ ຢາກໃຫ້ມັນເປັນອະນິດຈັງຕະຫຼອດ ຢາກໃຫ້ມັນເປັນ ຂໍອະໄພ ຢາກໃຫ້ມັນທ່ຽງຕະຫຼອດ. ມັນບໍ່ທ່ຽງ ຂອງໃນໂລກໃບນີ້ ທຸກສິ່ງທຸກຢ່າງໃນໂລກໃບນີ້ ເກີດມາຕ້ອງດັບ ເກີດມາຕ້ອງແຕກ ເກີດມາຕ້ອງຕາຍ. ທັງໂລກໃບນີ້ມັນເປັນຂອງໃຊ້ຊົ່ວຄາວ ບໍ່ວ່າຊີວິດ ຫຼືວ່າຫຍັງກໍແລ້ວແຕ່ ເກີດມາແລ້ວຕ້ອງແຕກ ຕ້ອງຫັກ ຕ້ອງຕາຍໝົດ ທຸກສິ່ງທຸກຢ່າງ. ນີ້ແຫຼະ ເຮົາຈຶ່ງ ເປົ້າໝາຍຂອງນັກປະຕິບັດ ນັກບຳເພັນພຽນພາວະນານີ້ ຄືມາຝຶກຈິດໂດຍຕົງ. ຖ້າເຮົາບໍ່ຝຶກຈິດນະ ວາລະສຸດທ້າຍຂອງເຮົາ ເຮົາຈະເສຍໃຈຢ່າງໜັກທີ່ສຸດ ຄືການຮ່າງກາຍທາດສີ່ຂັນຫ້ານີ້ ໝົດອາຍຸໄຂຂອງມັນ ມັນແຕກສະຫຼາຍ. ເມື່ອແຕກສະຫຼາຍແລ້ວ ຈິດດວງນີ້ນະ ມັນຈະຫາຮ່າງໃໝ່ທີ່ຈະຢູ່ໃຫ້ໄດ້ຍາວໄກທີ່ສຸດ. ຮ່າງໃໝ່ຕົວນັ້ນຄືບໍ່ນ້ຳໃໝ່. ອຸປະມາອຸປະໄມວ່າ ນ້ຳຕົວໃດວັງໃຫຍ່ ປາຕົວນັ້ນຊິໄປຢູ່ແນ່ນອນ. ໝ່ອງໃດທີ່ມັນຢູ່ເລິກ ວັງໃຫຍ່ໆມັນໄປ ຍ້ອນຄວາມພໍໃຈ ກໍບໍ່ແຕກຕ່າງກັບນ້ຳນີ້ ມັນໄຫຼລົງສູ່ໃຕ້ ມັນບໍ່ໄຫຼລົງສູ່ເໜືອ. ຄືເຮົາຝຶກສະຕິນີ້ ເອົາສະຕິນີ້ໄປຕັ້ງຢູ່ກາງນ້ຳ ຕັ້ງຢູ່ກາງນ້ຳນີ້ ເຮົາກໍເບິ່ງ ເບິ່ງນ້ຳມັນໄຫຼລົງສູ່ໃຕ້ນີ້ ເບິ່ງ ເຮົາບໍ່ໄຫຼໄປກັບມັນກໍພໍ. ຖ້າຫາກເກີດເຮົາໄຫຼໄປກັບນ້ຳນະ ລົງສູ່ໃຕ້ນະ ກໍບໍ່ແຕກຕ່າງກັບເຮົາໄຫຼໄປສູ່ຄວາມພໍໃຈ ໄປສູ່ທີ່ຕ່ຳ. ເມື່ອໄປສູ່ທີ່ຕ່ຳ ຈິດເຮົາກໍຕ່ຳ. ເມື່ອຈິດເຮົາຕ່ຳແລ້ວ ເຮົາໄປໃສບາດນີ້? ເວລາທາດສີ່ຂັນຫ້າແຕກສະຫຼາຍ ເຮົາກໍໄປສູ່ທີ່ຕ່ຳ ຄືສັດນະລົກ ສັດເດຍລະສານ ກໍຄືເປັນເປດ ເປັນອະສຸລະກາຍ ແຕ່ໄປສິ່ງຕ່ຳໆ ແລ້ວເຮົາຊິພໍໃຈບໍ່? ເຮົາເກີດມາເປັນຄົນແລ້ວ ເຮົາເກີດມາສະຫວ່າງແລ້ວ ເຮົາຢ່າໄປມືດເດ້ ເຮົາຕ້ອງໄປສະຫວ່າງຕໍ່ໄປ. ນີ້ແຫຼະທີ່ເຮົາມາຝຶກຈິດນີ້ ຝຶກຈິດນີ້ ເຮົາບໍ່ເຂົ້າໃຈຄຳວ່າຝຶກຈິດນີ້. ຝຶກໃຫ້ຄວາມຄິດຊົ່ວໆນະ ມັນໝົດໄປ. ໃຫ້ອາສະວະຄວາມຄິດໃນຕັນຫາ ໃນຄວາມຢາກ ໃນຄວາມອາຄາດ ໃນຄວາມພະຍາບາດ ຄວາມບຽດບຽນ ຄວາມຄິດຊົ່ວໆ ໃຫ້ມັນອອກໄປໝົດ. ເມື່ອໄປໝົດແລ້ວ ຈິດເຮົານີ້ ມັນຈະມີຄວາມລະອາຍຕໍ່ບາບ. ເມື່ອມີຄວາມລະອາຍຕໍ່ບາບແລ້ວ ມັນຈະຄິດດີ ແລະ ມັນກໍຊິເວົ້າດີ ແລະ ມັນກໍຊິກະທຳດີ ແລະ ມັນຈະມີຄວາມເມດຕາ. ເມື່ອມີຄວາມເມດຕາແລ້ວນະ ຈິດບໍລິບູນ ສິນກໍຈະເລີ່ມບໍລິບູນ ສະມາທິເຮົາກໍຊິເກີດ ສະມະຖະເຮົາກໍຊິເກີດ. ເມື່ອສະມາທິສະມະຖະເກີດແລ້ວ ເຮົານິ່ງແລ້ວ ຈິດໃຈເຮົາຜ່ອງໃສເລີຍ ເຮົາໄດ້ສະມາທິ ສິນເຮົາກໍອະທິສິນ ເປັນສິນບໍລິບູນ ມັນກໍຈະເປັນວິປັດສະນາ ມັນກໍຈະເປັນປັນຍາ ເກີດຈາກການປະຕິບັດ ເກີດຈາກວິປັດສະນາທີ່ເກີດຈາກການປະຕິບັດເຮົາ. ຖ້າເກີດວ່າເຮົາ ສະມາທິເຮົາບໍ່ເກີດ ມັນກໍຈະເປັນແຄ່ຄວາມຄິດໄປລະງັບຮ່າງກາຍ ໄປລະງັບວາຈາ ເຮົາກໍຍັງບໍ່ແມ່ນວິປັດສະນາເກີດຈາກການປະຕິບັດ ມັນເປັນແຄ່ຄວາມຈຳ ມັນກໍເລີຍບໍ່ແຕກສານໃນທາດສີ່ຂັນຫ້າ. ເຮົາກໍເລີຍຮັກທາດສີ່ຂັນຫ້ານີ້ ຮັກຮ່າງກາຍຂອງເຮົານີ້ ເຮົາກໍປ່ອຍວາງບໍ່ໄດ້ຈາກທາດສີ່ຂັນຫ້າ ເຮົາກໍຍັງຮັກຍັງຫຼົງມັນຢູ່ນີ້. ທີ່ຈິງແລ້ວ ຮ່າງກາຍນີ້ມັນເປັນຂອງເນົ່າຂອງເໝັນ ຂີ້ແຂ້ວກໍເໝັນ ຂີ້ດັງກໍເໝັນ ຂີ້ຕາກໍເໝັນ ຂີ້ຫູກໍເໝັນ ຂີ້ໄຄກໍເໝັນ ຂີ້ຫົວກໍເໝັນ ນ້ຳເຫຼືອງນ້ຳລາຍເໝັນ ນ້ຳອະສຸຈິກໍເໝັນ ຂີ້ກໍເໝັນ ນ້ຳຍ່ຽວກໍເໝັນ ທຸກສິ່ງທຸກຢ່າງຂອງເໝັນໝົດ. ມີສິ່ງດຽວທີ່ວ່າຫອມ ທີ່ຄວາມພໍໃຈ ຄືຄວາມຮັກ ຄວາມລຸ່ມຫຼົງໃນຄວາມສວຍຄວາມງາມ. ນີ້ແຫຼະເຫດຜົນທີ່ເຮົາມາຕັດກາມລາຄະ ຕັດກາມຕັນຫາ ອະສຸພະໃນປ່າຊ້ານີ້. ໃຜຝຶກຈິດໃນປ່າຊ້າ ຝຶກອະສຸພະ ຝຶກອັດຖິໃນປ່າຊ້ານີ້ ຜູ້ນັ້ນຈິດຈະສູງ ຈິດຈະສູງ ຈິດຈະໃສໄວ ຜ່ອງໃສເລີຍແຫຼະ. ເມື່ອຜ່ອງໃສແລ້ວ ແຜ່ເມດຕານີ້ ພໍ່ແມ່ຄູບາອາຈານບອກວ່າ ຖ້າເກີດສິນເຮົາສົມບູນ ໄດ້ສະມາທິສະມະຖະ ຈິດເຮົາຜ່ອງໃສ ອະທິສິນແລ້ວ ຈະແຜ່ເມດຕາໄປທົ່ວໂລກະທາດເລີຍ ສາມໜ່ວຍເລີຍ ທົ່ວສີ່ທິດເລີຍ. ນີ້ແຫຼະ ສິນເຮົາສົມບູນ ໂດຍການຈະເລີນສະມາທິສະມະຖະ ຈະເລີນອານາປານາສະຕິນີ້. ການເບິ່ງລົມ ມັນມີຢູ່ສາມຮູບແບບລົມ ທີ່ຂ້ານ້ອຍເຄີຍເປັນໃນປະສົບການ. ລົມຄັ້ງທີໜຶ່ງ ຖ້າເຮົາຕັ້ງໂຕໃຫ້ຕົງນະ ຄໍບໍ່ອຽງຊ້າຍອຽງຂວາ ຮ່າງກາຍບໍ່ອຽງຊ້າຍອຽງຂວານະ ເຮົາຈະນັ່ງນິ່ງໆ ດຶງລົມເຂົ້າປ່ອຍອອກ ດຶງເຂົ້າປ່ອຍອອກ ມັນຈະກາຍເປັນແທ່ງໜຶ່ງ ດຶງເຂົ້າປ່ອຍອອກ ດຶງຍາວໆ ປ່ອຍຍາວໆ ດຶງຍາວໆ ປ່ອຍຍາວໆ ຈະເປັນແທ່ງເປັນແທ່ງ ຫາຍໄປ ຫາຍປຶບໄປ. ເມື່ອຫາຍປຶບໄປ ລົມຈະລະອຽດ ລະອຽດ ໂຕເຮົາຈະແຂງ ບໍ່ອຽງຊ້າຍອຽງຂວາເລີຍ ຈະນິ່ງເລີຍ. ເມື່ອນິ່ງແລ້ວ ໂຕເຮົານີ້ຈະແຂງເປກເລີຍ ເຫັນທຸກຄວາມເກີດດັບ ເກີດດັບ ເຫັນແລ້ວປຶບ ມັນຈະຫາຍປັບເລີຍ. ເພາະວ່າໂຈນໂຕນີ້ນະ ມັນເຫັນ ມັນກໍຕ້ອງຫາຍ ເພາະມັນຢ້ານ. ຢ້ານຫຍັງ? ຢ້ານເຫັນມັນ ວ່າມັນເປັນຂະໂມຍ. ນີ້ແຫຼະ ເຮົາເຫັນຄວາມເກີດດັບ ເກີດດັບນີ້ ເມື່ອເຫັນປຶບນີ້ ໂຕເຮົານີ້ຈະເບົາ ຈະເບົາຈາກຮ່າງກາຍນີ້ ຈະບໍ່ໜັກ. ຄັນເຫັນລົມຕະຫຼອດເດ້ ຖ້າເຫັນແຕ່ຄວາມຄິດ ໂຕເຮົາຈະໜັກ ຫົວໃຈເຮົາຈະເຕັ້ນ ເວທະນາຈະເກີດ ຄວາມຄິດຈະລຸມເລົ້າເຂົ້າມາ. ເມື່ອຄວາມຄິດລຸມເລົ້າເຂົ້າມາ ຫົວໃຈເຮົາເຕັ້ນ ມັນກໍອອກຮ້ອນ ອອກຮ້ອນປຶບ ເຮົາກໍນັ່ງແປັບໜຶ່ງ ເຮົາກໍຟຸ້ງຊ່ານ ເຮົາກໍອອກຈາກສະມາທິ. ເຮົາບໍ່ນິ່ງ ຍ້ອນຫຍັງ? ຍ້ອນຄວາມຄິດ. ເຮົາໄປຈັບແຕ່ຄວາມຄິດ. ຖ້າເກີດວ່າເຮົາບໍ່ສົນໃຈຄວາມຄິດ ຄວາມຄິດມັນເປັນອະນິດຈັງ ເຮົາສົນໃຈແຕ່ລົມ ສົນໃຈແຕ່ລົມຢ່າງດຽວ ເຮົາເຫັນແຕ່ລົມ ບໍ່ໃຫ້ເຫັນຄວາມຄິດ ເຫັນແຕ່ຄວາມເກີດດັບ ເຫັນແຕ່ລົມ ແຕ່ລົມ ແຕ່ລົມນີ້ ໂຕເຮົາຊິເບົາ ໂຕເຮົາຊິລອຍ ເໝືອນກັບເຮົານັ່ງຢູ່ໃນອາກາດນີ້ ຈະນິ່ງເລີຍ. ນີ້ລົມຂັ້ນທີໜຶ່ງ. ຂັ້ນທີສອງ ລົມຈະເປັນຄວັນເມກ ດຶງເຂົ້າໄປນີ້ ປຶບ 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 ຫາຍປຶບ ໂຕຈະນິ່ງເລີຍ. ອັນນີ້ຄືການເພັ່ງ ເພັ່ງລົມນີ້ ເຫັນແຕ່ລົມຢ່າງດຽວນີ້. ມັນຈະໄດ້ຍິນໝົດ ມົດໄຕ່ກໍໄດ້ຍິນ ຂຽດເຕັ້ນກໍໄດ້ຍິນ ໄອ້ຫຍັງຍ່າງມາກໍໄດ້ຍິນ ແມ້ກະທັ່ງຄວາມຄິດຂອງຄົນຄິດໃນໃຈ ຍັງໄດ້ຍິນເລີຍໃນຫູນີ້ ມັນໃສຂະໜາດ ຄວາມຄິດໂຕນີ້ນະ ຈິດໂຕດວງນີ້ ຄວາມມັນໃສຫັ້ນນະ ເມື່ອມັນໄດ້ຍິນແລ້ວ ໂອ້ ມັນກໍຈະພິຈາລະນາວ່າ ອະນິດຈັງ ມັນບໍ່ທ່ຽງ ແລ້ວກໍເພັ່ງໄປເລື້ອຍໆ ຈົນມັນອີ່ມ ເມື່ອມັນອີ່ມແລ້ວ ມັນຈະຄາຍອອກມາຈາກສະມາທິເອງ. ລົມຂັ້ນທີສາມ ເປັນເມກເມັດພລອຍ ຈະດຶງໄດ້ນາທີດຽວ ຈະເຂົ້າຊານໄດ້ເລີຍ. ເຂົ້າຊານກັບຊານດັບຄົນລະຢ່າງກັນ. ເຂົ້າຊານນີ້ຈະເຫັນຄວາມເກີດດັບ ແຕ່ວ່ານັ່ງແປັບດຽວ ທະລຸ 4-5 ຊົ່ວໂມງ 5-6 ຊົ່ວໂມງ 7 ຊົ່ວໂມງ ແປັບດຽວເທົ່ານັ້ນເດ້. ຈະນັ່ງນິ່ງ ຈະບໍ່ເອງຊ້າຍບໍ່ເອງຂວາ ນິ່ງຢູ່ສັກພັກໜຶ່ງ ໄດ້ຍິນໄກ່ຂັນເອິກເອກເອິກລະ ຕື່ນມາ 5 ໂມງກວ່າລະ ຮອດເວລາໄປບິນທະບາດລະ. ອັນນີ້ຄືເຂົ້າຊານ ເຫັນຄວາມເກີດດັບນີ້ ໄດ້ຍິນ ອະຫຍັງມາກໍໄດ້ຍິນໝົດ. ຄືອັນນີ້ຄືສະຕິສຳປະຊັນຍະ ຄືສະຕິປະທານສີ່ ຄືໄດ້ຍິນໝົດ. ອັນນີ້ຄືການເພັ່ງຊານ. ຖ້າເກີດຊານດັບອີກ ຈະເປັນອີກແບບໜຶ່ງ. ຖ້າຈະເປັນຄວັນນີ້ ເປັນແທ່ງຍາວໆນີ້ ບິງດຸຍລຸຍລຸຍລຸຍ ດັບປຶບ ປຶບນີ້ຄືດັບໝົດເລີຍ. ດັບ ບໍ່ມີຄວາມຄິດເດ້ ເຂົ້າຊານນີ້ ບໍ່ມີຄວາມເກີດດັບ ບໍ່ມີຄວາມຄິດ ດັບໄປໝົດເລີຍ. ດັບທັງສັນຍາ ດັບທັງເວທະນາ ດັບທັງສັງຂານ ດັບທັງວິນຍານເລີຍ. ເຫຼືອແຕ່ໂຕແຂງເກເດຢູ່. 7-8 ຊົ່ວໂມງມັນຈະອອກມາ ມັນຈະຄາຍອອກມາ ມັນອີ່ມແລ້ວມັນຈະອອກມາເລີຍ. ມັນຈະອີ່ມປີເຕີ ອີ່ມເອີບເລີຍ ເຫັນໃຜກໍສົງສານໄປໝົດເລີຍ. ລອຍຢູ່ພຸ້ນ ຢູ່ກາງເມກພຸ້ນ. ມັນຈະໄປຕາມທີ່ວ່າມັນມີກຳລັງ ກຳລັງມັນມີສ່ຳໃດມັນໄປສ່ຳນັ້ນ. ອັນນີ້ຄືການປີຕິໂລດໂຜນ ຄືຂ້ານ້ອຍເປັນປີຕິໂລດໂຜນ ມັນດັບຂຶ້ນມານີ້ ມັນດິ່ງລົງ ດິ່ງຂຶ້ນ ພໍມັນໝົດກຳລັງແລ້ວ ມັນຈະອອກຈາກສະມາທິ ມັນຈະອອກມາ ເມື່ອອອກມາກຳລັງມັນຈະເມື່ອຍ. ອັນນີ້ຄືເຂົ້າຫຼິ້ນປີຕິໄດ້ນີ້. ເມື່ອເມື່ອຍແລ້ວ ເຮົາຕ້ອງຊາດແບັດໃໝ່ 5-6 ຊົ່ວໂມງ. ໂຕນີ້ຄືເຂົ້າຊານ ຊານດັບ. ມັນເຂົ້າຫຼາຍຄັ້ງ ຄູບາເຄີຍເຂົ້າໄດ້ຫຼາຍຄັ້ງ ນັບບໍ່ຖ້ວນ. ມັນຈະເຂົ້າ ມັນເຂົ້າມັນເອງ ແຕ່ເຮົາຈະຢາກ ມັນຈະບໍ່ເຂົ້າເດ້. ເຮົາ ຄືປຽບສະເໝືອນ ອຸປະມາວ່າ ນ້ຳມັນເຕັມຄຸເຕັມຖັງແລ້ວ ມັນຈະດັບໄປເອງ ບໍ່ຈຳເປັນຕ້ອງຢາກມັນດອກ. ບໍ່ຕ້ອງໄປຫຼິ້ນກັບມັນດອກ. ພວກລິດເດດນີ້ ພວກນີ້ນັ້ນ ມັນເປັນຂອງຫຼິ້ນຂອງປຸຖຸຊົນ. ພຸ້ນ ສະຕິສຳປະຊັນຍະພຸ້ນ ສະຕິພຸ້ນ ທີ່ເຮັດໃຫ້ເຮົາຈະຫຼຸດພົ້ນໄດ້. ໄອ້ພວກນີ້ຂອງຫຼິ້ນຊື່ໆ ເປັນຂອງທາງຜ່ານ. ທຸກສິ່ງທຸກຢ່າງໃນໂລກບັດນີ້ເປັນຂອງທາງຜ່ານທັງນັ້ນເລີຍ. ເຮົາບໍ່ໃຫ້ຕິດນຳຫຍັງ ແມ້ກະທັ່ງຕ້ອງປ່ອຍທຸກສິ່ງທຸກຢ່າງມາ. ຮູ້ແລ້ວກໍປ່ອຍ ຮູ້ແລ້ວກໍວາງ ຮູ້ແລ້ວກໍຕ້ອງລະ. ເຮົາລະບໍ່ໄດ້ດອກ. ສະມາທິສະມະຖະເຮົານີ້ ຈະເປັນອໍໂຕ້ຂອງມັນເອງ. ມັນຈະພິຈາລະນາເບື່ອໜ່າຍ ແລ້ວມັນຈະປ່ອຍ ມັນຈະຄາຍ ມັນຈະວາງມັນເອງ ທຸກສິ່ງທຸກຢ່າງ. ເຮົາຈະປ່ອຍວາງມັນບໍ່ໄດ້. ຍ້ອນຫຍັງ? ຍ້ອນວ່າເຮົາຍຶດ. ຖ້າເຮົາມີກຳລັງພຽງພໍ ມັນເບື່ອໜ່າຍ ຄາຍກຳໜັດ ແລ້ວມັນປ່ອຍ ມັນວາງມັນເອງ ທຸກສິ່ງທຸກຢ່າງ. ນີ້ແຫຼະ ເຮົາຈຶ່ງວ່າ ເຮົາຕັ້ງໃຈຝຶກໃຫ້ມັນໄດ້ສະມາທິ ຈິດເຮົາຈະໄດ້ຂາວສະອາດເນາະ. ເພາະສະນັ້ນ ຂໍໂມທະນານຳຍາດ ນຳກັນລະຍານະມິດ ທັງພໍ່ແມ່ຄູບາອາຈານທຸກອົງທຸກຮູບ ໄດ້ຄວາມເມດຕາມາຝຶກມາຟັງຂ້ານ້ອຍ ໄດ້ສະແດງທຳເນາະ ຂ້ານ້ອຍ ສາທຸ.